ທາງປະເທດລາວເຮົາເນາະ ເພິ່ນເປັນຫຼັກເປັນຕົ້ນເປັນຕໍຂອງເຮົາ ເພິ່ນເປັນຄົນກໍຄືມີອາຈານເກົາຫຼີເນາະ ທີ່ໃຫ້ກັບຄວາມຮູ້ ເຮົາມີຫຍັງກໍຖາມເພິ່ນໄດ້ຕະຫຼອດ ແລະ ເພິ່ນກໍໃຫ້ສິ່ງທີ່ດີກັບເຮົາທຸກຄົນເຊັ່ນກັນເນາະ. ຂອບໃຈອາຈານເກົາຫຼີເນາະ ຕົບມືໃຫ້ເພິ່ນແດ່. ໂອເຄ ຂອບໃຈເນາະ. ຄືຄົນນີ້ມາແຮງເນາະ ຫ້າໂມງເນາະ ເອົາໄປແຈກພີ່ແຈກນ້ອງແຈກໝົດເລີຍເນາະ. ໂອ້ ແຈກທຸກສາເລີຍເນາະ. ໂອເຄເນາະ ເມື່ອກີ້ແຊร์ປະສົບການໄປແລ້ວ ແລ້ວກະຕໍ່ໄປກໍເປັນການຮ້ອງເພງຄືກັນເນາະ ເປັນການປະກວດຄັ້ງທີສອງນັ້ນເອງເນາະ. ພ້ອມຫຼືຍັງ? 14 ລຳ. ເຮືອດັ່ງກ່າວເປັນເຮືອຊະນິດ ໂອເຄ ແຕ່ກ່ອນຈະປະກວດຮ້ອງເພງເນຍ ເຮົາຕ້ອງມາສັນຍາກັນກ່ອນເນາະ. ສັນຍາກັນກ່ອນວ່າ ຖ້າຄົນທີ່ຂຶ້ນຮ້ອງເປັນເພງແບບມີຈັງຫວະ ສັນຍາກ່ອນວ່າຈະບໍ່ໃຫ້ນັ່ງຢູ່ໂຕະກະຕັ້ງເນາະ ຈະໃຫ້ລຸກເຕັ້ນທຸກຄົນ. ສັນຍາເລີຍວ່າ ເພິ່ນມາເຕັ້ນຄົນດຽວ ອັນນີ້ໄປຟັງ ເມື່ອກີ້ເຮົາເຕັ້ນໜ້າຮັກບໍ່ເນາະ ເຮົາເຕັ້ນຄົນດຽວແມ່ນບໍ່? ທີ່ເຫຼືອນັ່ງຢູ່ໂຕະ ແມ່ນບໍ່ຢາກເຕັ້ນ ຢາກເຕັ້ນຄືກັນແມ່ນບໍ່? ແຕ່ວ່າດຽວຄົນຂ້າງໆ ເອົ້າ ມັນບໍ່ເຕັ້ນ ມັນກໍບໍ່ເຕັ້ນ ປະມານນີ້ເນາະ. ໂອເຄ ເພາະສະນັ້ນແລ້ວ ເວລາມີເພງ ເຮົາຕ້ອງລຸກເຕັ້ນນຳກັນກ່ອນ. ຕົກລົງໄດ້ບໍ່? ໄດ້ ໄດ້ເນາະ. ໂອເຄ ໝາຍເລກທີສອງເນາະ ນາງລີລໍ້ ຂໍສຽງຕົບມືດັງໆໃຫ້ກັບນາງລີລໍ້ແດ່ ມາໃນບົດເພງສາດຮັກ ແລະ ກຳລັງຄວາມສາມາດເນາະ ເພື່ອຊ່ວຍເຫຼືອປະຊາຊົນໃຫ້ໄປສູ່ເຂດທີ່ປອດໄພ. ເພາະວ່າປັດຈຸບັນນີ້ໃນສາງຂອງເຮົາກໍໄດ້ສຳຮອງມ້ຽນຢູ່ສາງເປັນຈຳນວນ 10 ປາຍລຳເນາະ ສຳຮອງເພື່ອວ່າໃນຂອບເຂດທົ່ວປະເທດ ເປັນຕົ້ນແຂວງອື່ນເນາະ ຫຼືວ່າພາກກາງຍັງມີຜົນກະທົບ ພວກເຮົາກໍສາມາດເຄື່ອນຍ້າຍພາຫະນະດັ່ງກ່າວມາຊ່ວຍເຫຼືອປະຊາຊົນໄດ້. ຄະນະດັ່ງກ່າວຈະສືບຕໍ່ປະຕິບັດການຊ່ວຍເຫຼືອ ລູກນ້ຳຂອງເກືອບ 50 ຄົນ ປະຊາຊົນໃຫ້ປອດໄພໃຫ້ທັນການທົ່ວເຖິງ. ນ້ຳປຸງບໍ່ຮັບແກງ.